ບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 30 ເດືອນພຶດສະພາ, ທ້າຍເດືອນແລ້ວເດ້ນີ້, ມື້ອື່ນກໍ 31 ເນາະ, ກໍໝົດແລ້ວ. ໃນສຸກໜ້າກໍຊິເປັນເດືອນໃໝ່ທີ່ພວກເຮົາຈະໄດ້ມີໂອກາດໄດ້ມາພົບພໍ້ກັນ. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກໍແມ່ນງາມຫຼາຍ, ແຈ້ງຈ່າງປ່າງເນາະ. ມື້ວານນີ້ກໍມີໂອກາດໄດ້ຕັດຫຍ້າໜ້າບ້ານຫຼັງບ້ານ. ຈົບງາມດີ, ຂຽວອຸ້ມທຸ່ມຢູ່. ເລື່ອງສວນຜັກຂອງແມ່ຕູ້ຢູ່ໃນບ້ານນີ້ ກໍກຳລັງພວມເລີ່ມຂຽວຂຶ້ນມາ, ງາມຂຶ້ນມາ ແຂ່ງກັນກັບຫຍ້າ. ທາງພີ່ນ້ອງເດ້ ເປັນແນວໃດອາກາດເນາະ? ແລະກໍຢ່າລືມ ຖ້າຫາກວ່າພີ່ນ້ອງເຮົາມີໂອກາດໄດ້ມາແວ່ເບິ່ງ ມາຊົມ ມາຟັງລາຍການຂ່າວປະເສີດນີ້ ກະຢາກໃຫ້ພີ່ນ້ອງໄດ້ແຈ້ງໃຫ້ຮູ້ຈັກແດ່ວ່າພີ່ນ້ອງຢູ່ທາງໃດເນາະ, ຢູ່ໃນເຂດແຂວງໃດ ເມືອງໃດ ບ້ານໃດແຮ່ງດີ, ເພາະວ່າຢາກຮູ້ຈັກ ໃນເມື່ອໄດ້ຍິນຂ່າວ ແລ້ວກະປາກົດວ່າໄດ້ຢູ່ກັນກັບພີ່ນ້ອງນະ, ຢູ່ນຳກັນວ່າຊັ້ນຊະເນາະ. ເຖິງແມ່ນວ່າບໍ່ມີໂອກາດໄດ້ໄປຕົວຈິງກໍໄດ້, ແຕ່ແນວໃດກໍຕາມ ກະຖ້າຫາກວ່າພີ່ນ້ອງເຮົາມີໂອກາດຢາກເວົ້າສູ່ຟັງເລື່ອງການເຮັດໄຮ່ໄຖນາ, ຜູ້ໃດໄດ້ຫວ່ານກ້າແລ້ວບໍ່, ກ້າເກີດແລ້ວບໍ່, ຝົນຕົກຢູ່ບໍ່, ຫຍັງຕ່າງໆ ກໍຢ່າລືມເດີ, ເພາະວ່າຂ້າພະເຈົ້າກໍອ້ອນວອນເພື່ອພີ່ນ້ອງໃນທຸກສະຖານທີ່ເປັນປະຈຳ. ພີ່ນ້ອງທີ່ຮັກຂອງພະເຈົ້າ, ກ່ອນທີ່ພວກເຮົາຈະເຂົ້າສູ່ໃນລາຍການທີ່ພວກເຮົາຈະໜູນໃຈກັນໃນສຳລັບມື້ນີ້ນັ້ນ, ຂ້າພະເຈົ້າເອງກໍໄດ້ເຫັນຂ່າວຢູ່ທາງພວກຢູທູບເບີທີ່ພວກເພິ່ນໄດ້ເອົາອອກຈາກປະເທດລາວແດ່ ປະເທດໄທແດ່ ກັບບາງພາກສ່ວນກໍຈາກສະຫະລັດອາເມລິກາ ຊຶ່ງໄດ້ແຈ້ງໄດ້ຮູ້ຈັກວ່າ ໄດ້ມີພີ່ນ້ອງທີ່ໄດ້ເຂົ້າໄປດ້ວຍການຊອກທຳມາຫາກິນເນາະ ຢູ່ໃນຖ້ຳ ແລະກະແມ່ນຄ້າງຄາຢູ່ໃນຖ້ຳຍ້ອນວ່າຝົນຕົກ. ແລະກະສິ່ງທີ່ຂ້າພະເຈົ້າຢາກກ່າວນັ້ນກໍຄືໄດ້ຮູ້ຂ່າວວ່າ ມີພີ່ນ້ອງທີ່ຊ່ວຍກູ້ໄພຈາກຕ່າງປະເທດຫຼາຍປະເທດ, ໂດຍສະເພາະກໍແມ່ນຟິນແລນ ແລະກະປະເທດໄທ. ຂ້າພະເຈົ້າເອງກໍຂອບຄຸນສັນເສີນພະເຈົ້າ ທີ່ພະເຈົ້າໄດ້ຊົງອວຍພອນໃຫ້ພີ່ນ້ອງຢູ່ທາງປະເທດໄທເບິດທຸກຜູ້ທຸກຄົນທົ່ວປະເທດເລີຍ ທີ່ມີນ້ຳໃຈໄດ້ເສຍສະຫຼະຊ່ວຍຜູ້ຕາງໜ້າພີ່ນ້ອງ ໄດ້ມາຊ່ວຍກູ້ໄພ. ໄດ້ຍິນຂ່າວວ່າດຽວນີ້ກໍໄດ້ພົບຫຼາຍໆຄົນແລ້ວ. ບໍ່ຮູ້ຈັກວ່າພົບໝົດທັງເຈັດຄົນຫຼືບໍ່, ແຕ່ແນ່ນອນລະແມ່ນຫ້າຄົນແມ່ນໄດ້ພົບແລ້ວ ແລ້ວກໍໄດ້ພາກັນນຳກັນອອກມາດ້ວຍຄວາມຕະຫຼອດປອດໄພ. ກໍຖືວ່າເປັນສິ່ງທີ່ອັດສະຈັນໃນສິ່ງນີ້ນັ້ນກໍຄື ເພາະວ່າເປັນສິ່ງທີ່ກັນດານຫຼາຍ, ບໍ່ເປັນພຽງແຕ່ວ່າຖ້ຳນັ້ນເຂົ້າຍາກເນາະ ແລະກໍຍັງມີນ້ຳອີກດ້ວຍ ແຮ່ງເຮັດໃຫ້ລຳບາກ, ຊຶ່ງຜູ້ທີ່ໄປຊ່ວຍນີ້ກໍສ່ຽງຊີວິດຄືກັນ. ແຕ່ອົງພະຜູ້ເປັນເຈົ້າຜູ້ຊົງປະທານຊີວິດໃຫ້ເຮົາ, ພະອົງຊົງປະທານສະຕິປັນຍາໃຫ້ ແລະ ປະທານຄວາມປອດໄພໃຫ້ກັບພີ່ນ້ອງເຫຼົ່ານີ້. ຫວັງວ່າພີ່ນ້ອງທີ່ໄດ້ປະສົບການ ທັງຜູ້ທີ່ຊ່ວຍກູ້ໄພ ແລະ ຜູ້ທີ່ໄດ້ລອດພົ້ນຈາກໄພພິບັດອັນນີ້ຫັ້ນນະ ຈະໄດ້ລະນຶກເຖິງຊີວິດອັນທີ່ແທ້ຈິງຂອງເຮົາ ແມ່ນບໍ່ໄດ້ຢູ່ໃນການຄວບຄຸມຂອງເຮົາເອງ, ແມ່ນຢູ່ໃນກຳພະຫັດຂອງພະເຈົ້າ, ຢູ່ໃນກຳນົດຂອງພະອົງ. ຈັ່ງຊັ້ນຫວັງວ່າພີ່ນ້ອງຈະໄດ້ພົບການເລົ້າໂລມ ແລະ ໄດ້ພົບກັບພະຄຸນ ແລະ ຄວາມຮັກຂອງພະອົງ ຜ່ານທາງເຫດການນີ້ທີ່ໄດ້ເກີດຂຶ້ນ. ແລະກໍຂອບຄຸນສັນເສີນພະເຈົ້າ ແລະກໍຂອບໃຈພີ່ນ້ອງທົ່ວປະເທດໄທເລີຍເນາະ ແລະກໍພີ່ນ້ອງທົ່ວປະເທດລາວທີ່ໄດ້ເອົາໃຈໃສ່ໃຫ້ກຳລັງໃຈເຊິ່ງກັນແລະກັນ. ເອແມນເນາະ. ໂອເຄ ເອົາ ບາດນີ້ພວກເຮົາຊິໄດ້ກ້າວເຂົ້າສູ່ໃນບົດຮຽນທີ່ພວກເຮົາຈະໄດ້ໜູນໃຈກັນສຳລັບມື້ນີ້. ມື້ນີ້ຖືວ່າເປັນການທີ່ຢາກສະຫຼຸບກ່ຽວກັບເລື່ອງທີ່ວ່າມະນຸດມີຄວາມຈຳເປັນຕ້ອງການພະເຢຊູຄຣິດ. ການທີ່ນຳເອົາເລື່ອງນີ້ມາເວົ້າສູ່ພີ່ນ້ອງເລື້ອຍໆນັ້ນກໍຄື ຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ຈົດຈຳ ໄດ້ເຫັນຄວາມສຳຄັນອີ່ຫຼີວ່າພວກເຮົາແຕ່ລະຄົນນີ້ແມ່ນມີຄວາມຈຳເປັນຕ້ອງມີພະອົງ. ຖ້າຫາກວ່າປາສະຈາກພະອົງແລ້ວ ແມ່ນພວກເຮົາແມ່ນປາສະຈາກຄວາມຫວັງແທ້ໆຢູ່ໃນຊີວິດເນາະ. ອັນທຳອິດທີ່ສຸດທີ່ພວກເຮົາເຫັນຄວາມສຳຄັນໃນພະອົງນັ້ນກໍຄື ເພາະວ່າພະເຢຊູຄຣິດນີ້ແມ່ນພະຜູ້ໂຜດໃຫ້ພົ້ນຂອງມະນຸດສະໂລກ. ຄຳຖາມນັ້ນກໍຄື ທ່ານໄດ້ວາງໃຈເຊື່ອໃນພະອົງແລ້ວບໍ່? ອັນທີສອງນະ ພະອົງຊົງເປັນອາຫານທິບແຫ່ງຊີວິດ. ຄຳຖາມນັ້ນກໍຄື ທ່ານໄດ້ກິນອາຫານທິບນັ້ນແລ້ວຫຼືບໍ່ ຫຼືຍັງປ່ອຍໃຫ້ຊີວິດຈິດວິນຍານຫິວກະຫາຍຢູ່? ຍັງແລ່ນນຳ ວັດຖຸສິ່ງຂອງ ຍັງແລ່ນນຳຄວາມເຊື່ອຕ່າງໆ ຍັງງົມງາຍນຳບັນດາສາສະໜາຕ່າງໆ ຫຍັງຕ່າງໆ ຍັງເປັນແນວນັ້ນຢູ່ບໍ່? ໂອເຄ ແລະກະອັນຕໍ່ມານັ້ນກໍຄື ພະອົງຊົງປະທານນ້ຳແຫ່ງຊີວິດໃຫ້. ເວົ້າງ່າຍໆ ພີ່ນ້ອງຍັງປ່ອຍໃຫ້ຊີວິດນີ້ຍັງຫິວກະຫາຍຢູ່ບໍ່? ຍັງໄຫ້ຄໍແຫ້ງຢູ່ບໍ່? ຄຳຊິເວົ້າຢ່າງໜຶ່ງ ໃນເມື່ອທ່ານຫາກເຊື່ອຢ່າງອື່ນຫຍັງຕ່າງໆ ບໍ່ມີແນວທີ່ຄ້ຳປະກັນ, ແຕ່ຄັນແມ່ນວ່າວາງໃຈເຊື່ອໃນອົງພະເຢຊູຄຣິດ, ພະອົງມີແນວທີ່ວ່າຄ້ຳປະກັນໃຫ້ເຮົາ, ນັ້ນກໍຄືພະອົງເອງ ຄືພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ ເປັນກາປະທັບ ແລະ ຢູ່ກັບເຮົາ. ຊ້ຳບໍ່ພໍ, ຍັງເຮັດໃຫ້ຊີວິດຂອງເຮົານີ້ເປັນຊີວິດທີ່ສາມາດເປັນທໍ່ພະພອນໃຫ້ກັບຜູ້ອື່ນ ເພື່ອໃຫ້ຜູ້ອື່ນໄດ້ມາເຖິງພະອົງອີກດ້ວຍ. ສຳຄັນເດ້ອັນນີ້ເດ້ເນາະ ພີ່ນ້ອງ. ແລ້ວກໍພະອົງຊົງປິ່ນປົວຊີວິດຈິດໃຈຂອງເຮົາໄດ້. ພະອົງຊົງປິ່ນປົວຄວາມເຈັບ ຄວາມເປັນ ຄວາມໄຂ້ ຄວາມບໍ່ຢູ່ດີມີແຮງ ຄວາມບໍ່ສະບາຍໃຈ, ອັນນັ້ນທັງຝ່າຍເນື້ອກາຍ ພະອົງກໍປົວໄດ້ ຕາມນ້ຳພະໄທພະອົງ ຕາມກຳນົດ ແລະ ຕາມເວລາຂອງພະອົງ. ແຕ່ສິ່ງສຳຄັນທີ່ສຸດນັ້ນກໍຄື ພະອົງຊົງສາມາດປິ່ນປົວຊີວິດຈິດໃຈໄດ້, ເຮັດໃຫ້ມະນຸດຂອງພວກເຮົານີ້ ທີ່ມີຄວາມຜິດຫວັງຢູ່ໃນຊີວິດນີ້ ຊຶ່ງຢູ່ໃນໂລກແຫ່ງອະນິດຈັງນີ້ ສາມາດມີຄວາມຫວັງອັນຕະຫຼອດໄປເປັນນິດໄດ້. ເວົ້າງ່າຍໆ ໃນເມື່ອຈາກໂລກນີ້ໄປແລ້ວ ເຮົາຍັງມີຄວາມຫວັງທີ່ຈະຍັງຢູ່ຕໍ່ຢູ່ທີ່ຟ້າສະຫວັນກັບພະອົງ. ອັນນັ້ນເດ້ທີ່ພະອົງໄດ້ເວົ້າເຖິງ, ພະອົງຊົງສາມາດປິ່ນປົວຊີວິດຈິດໃຈ, ຈິດວິນຍານຂອງເຮົາໄດ້. ພະອົງຊົງເປັນແສງສະຫວ່າງຂອງໂລກນີ້. ເວົ້າງ່າຍໆ ຖ້າຫາກວ່າປາສະຈາກພະອົງເນາະ, ແມ່ນມະນຸດນີ້ຍັງງົມມືດຢູ່. ອີກຢ່າງໜຶ່ງບາດນີ້ ບໍ່ເປັນພຽງແຕ່ເທົ່ານັ້ນ, ຂ້າພະເຈົ້າຢາກໜູນໃຈພີ່ນ້ອງພວກເຮົາ. ສຳລັບຜູ້ທີ່ເຊື່ອໃນອົງພະເຢຊູຄຣິດແລ້ວ ກໍຍັງມີຫຼາຍຄົນບໍ່ຍອມດຳເນີນຊີວິດຢູ່ໃນແສງສະຫວ່າງຂອງພະອົງ. ໝາຍຄວາມວ່າ ເຊື່ອແລ້ວຍັງຢາກເຮັດຕາມໃຈຕົນເອງ, ເຊື່ອແລ້ວຍັງບໍ່ຢາກອາໄສນ້ຳພະໄທພະເຈົ້າ, ບໍ່ຢາກອາໄສທິດທາງຂອງພະເຈົ້າ. ຍ້ອນຄືແນວນັ້ນ, ຫຼາຍໆຄົນທີ່ເປັນຄຣິສຕຽນ ແທນທີ່ຈະເປັນຜູ້ທີ່ຊ່ວຍເຫຼືອເຮັດໃຫ້ສະພາບການໃນການຮັບໃຊ້ດີຂຶ້ນ, ສະພາບການຢູ່ໃນຄຣິສຕະຈັກດີຂຶ້ນ, ຫຼາຍຄົນທີ່ເປັນຄຣິສຕຽນລາງເທື່ອເຮັດໃຫ້ມີບັນຫາຊ້ຳ, ກໍເຮັດໃຫ້ມີບັນຫາພາຍໃນຄຣິສຕະຈັກ, ເຮັດໃຫ້ມີບັນຫາກ່ຽວກັບຜູ້ນຳຫຍັງຕ່າງໆ. ພີ່ນ້ອງ, ຖ້າຫາກວ່າພີ່ນ້ອງຫາກເປັນຜູ້ທີ່ເຮັດໃຫ້ມີບັນຫາ, ສະແດງວ່າພີ່ນ້ອງບໍ່ໄດ້ດຳເນີນຊີວິດຢູ່ໃນແສງສະຫວ່າງຂອງພະອົງເດ້. ພວກເຮົານີ້ເປັນແສງສະທ້ອນແຫ່ງແສງສະຫວ່າງອັນທີ່ແທ້ຈິງເດ້. ຍ້ອນຄືແນວນັ້ນ ພະອົງຈຶ່ງໄດ້ບອກວ່າ ພວກທ່ານເປັນແສງສະຫວ່າງຂອງໂລກເດີ ພະອົງວ່າ. ເພາະວ່າດຽວນີ້ ຫຼັງຈາກທີ່ອົງພະເຢຊູຄຣິດໄດ້ສະເດັດຄືນຂຶ້ນເມືອຟ້າສະຫວັນແລ້ວຫັ້ນນະ, ໂລກນີ້ແມ່ນຢູ່ພາຍໃຕ້ແຫ່ງຄວາມມືດເດ້. ຈັ່ງຊັ້ນໂລກນີ້ຈະມາເຖິງພະອົງໄດ້ຢ່າງໃດ? ແມ່ນໂລກນີ້ອາໄສແສງສະຫວ່າງຈາກຊີວິດຂອງຄຣິສຕຽນ. ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງຢາກໃຫ້ພີ່ນ້ອງທີ່ເປັນຄຣິສຕຽນແລ້ວ ຈົ່ງດຳເນີນຊີວິດໃຫ້ສົມກັບທີ່ວ່າເຮົາເປັນແສງສະຫວ່າງຂອງໂລກນີ້, ເປັນແສງສະທ້ອນຈາກພະອົງ, ໃຫ້ປຽບເໝືອນວ່າເຮົາຄືກັບດວງເດືອນທີ່ຢູ່ໃນຄວາມມືດຂອງກາງຄືນ ແລະ ດວງເດືອນຕ້ອງສ່ອງແສງສະຫວ່າງມາສູ່ໂລກນີ້, ຍ້ອນວ່າໄດ້ຮັບແສງສະຫວ່າງສະທ້ອນຈາກດວງຕາເວັນ. ພວກເຮົາຊີວິດນີ້ຕ້ອງເປັນແສງສະຫວ່າງ ເພື່ອໃຫ້ພີ່ນ້ອງຜູ້ອື່ນໄດ້ມາເຖິງພະອົງໄດ້. ເອແມນເນາະ. ຢາກໜູນໃຈພີ່ນ້ອງ, ຊິແມ່ນເຮົາເວົ້າຈາບໍ, ການກະທຳເນາະ, ການຊ່ວຍເຫຼືອພີ່ນ້ອງ, ນ້ຳອົກນ້ຳໃຈຫຍັງຕ່າງໆກໍຢ່າ, ຢ່າສູ່ໃຫ້ຄົນນັ້ນແບບວ່າເຫັນແຕ່ເຮົາເທົ່ານັ້ນ, ແຕ່ຢາກໃຫ້ເຂົາເຫັນຄວາມຮັກ ແລະ ພະຄຸນຂອງພະເຈົ້າຢູ່ໃນຊີວິດເຮົາ, ເພື່ອເຂົາຈະໄດ້ມາເຖິງພະອົງ, ເພື່ອເຂົາຈະບໍ່ໄດ້ມາແບບວ່າຂອບໃຈເຮົາຊື່ໆ, ເຮົານີ້ເປັນຄົນດັບຄົນດີຈັ່ງຊັ້ນ, ບໍ່ຢາກໃຫ້ເປັນແນວນັ້ນ. ຢາກໃຫ້ເຂົາຍ້ອງພະເຈົ້າຫຼາຍກ່ອນທີ່ຈະຍ້ອງເຮົາ, ເພາະວ່າເຮົາອາດຈະມີໂອກາດເວົ້າຜິດ, ເຮົາອາດຈະມີໂອກາດໄດ້ເຮັດຄວາມຜິດພາດຫຍັງຕ່າງໆ, ເຮົາອາດຈະມີໂອກາດເຮັດໃຫ້ເຂົາບໍ່ພໍໃຈ. ຖ້າວ່າເຂົາດີໃນເວລານີ້ ແລ້ວໃນເມື່ອເຂົາຫາກມີການທີ່ວ່າຜິດໃຈກັບເຮົາຫັ້ນ, ເຂົາຈະຫັນຫຼັງໃສ່ເຮົາ. ຖ້າຫາກວ່າເຂົາຫາກເຫັນຄວາມຮັກ ແລະ ພະຄຸນຂອງພະເຈົ້າຢູ່ໃນຊີວິດເຮົາຫັ້ນນະ, ເຖິງແມ່ນວ່າເຮົາເຮັດຜິດປານໃດກໍຢ່າ, ເຂົາຈະມີການໃຫ້ອະໄພ, ເພາະວ່າເຂົາຮູ້ຈັກວ່າສິ່ງທີ່ເຮົາກະທຳໄປຫັ້ນ ແມ່ນກະທຳຈາກອົງພະຜູ້ເປັນເຈົ້າ. ພວກເຮົາເປັນທໍ່ພະພອນໃຫ້ກັບຜູ້ອື່ນ, ພວກເຮົາເອງນັ້ນບໍ່ແມ່ນກ້ອນພະພອນອັນນັ້ນ, ແລະ ແມ່ນເຮົາເປັນທໍ່ພະພອນ, ພະພອນນັ້ນແມ່ນມາຈາກພະເຈົ້າ, ຊຶ່ງແມ່ນພະເຈົ້າສົ່ງຕໍ່ຜ່ານທາງເຮົາໄປຫາພວກເຂົາ, ແລ້ວໃຫ້ເຂົາຈົ່ງສັນລະເສີນພະເຈົ້າ. ເອແມນ. ຈົ່ງດຳເນີນຊີວິດໃຫ້ສົມກັບວ່າເຮົາເປັນແສງສະຫວ່າງສະທ້ອນມາຈາກພະອົງເດີ. ໂອເຄ, ຈັ່ງຊັ້ນມະນຸດຜູ້ໃດກໍຕາມ ຖ້າຫາກວ່າຍັງບໍ່ທັນໄດ້ຮູ້ຈັກກັບພະອົງ, ສະແດງວ່າຍັງບໍ່ທັນໄດ້ພົບກັບແສງສະຫວ່າງອັນທີ່ແທ້ຈິງ. ຍ້ອນຄືແນວນັ້ນ, ຜູ້ທີ່ຍັງບໍ່ທັນໄດ້ເຊື່ອວາງໃຈໃນອົງພະເຢຊູຄຣິດນັ້ນ ຈຶ່ງຍັງງົມມືດຢູ່ກັບສາສະໜາ, ກັບຮີດຄອງປະເພນີ, ກັບສິ່ງທີ່ເຄີຍເຮັດມາຫຍັງຕ່າງໆ, ພາກັນງົມມືດຢູ່. ຄັນແມ່ນຖາມຈຸດປະສົງຊີວິດຊິໄປຮອດໃສ, ຄຳຕອບນັ້ນກໍຄືເອົາຕາມເວນຕາມກຳໝົດເທົ່ານັ້ນ. ບໍ່ມີຄວາມຫວັງອັນໃດ, ບໍ່ມີຈຸດໝາຍປາຍທາງ. ແຕ່ຖ້າຫາກວ່າເຊື່ອໃນອົງພະຜູ້ເປັນເຈົ້າ, ພວກເຮົາເຫັນແສງສະຫວ່າງແຫ່ງຊີວິດ, ຮູ້ຈັກວ່າຈາກໂລກນີ້ໄປແລ້ວເຮົາຊິໄດ້ໄປຢູ່ໃສ. ອັນນັ້ນແມ່ນຄົນທີ່ໄດ້ພົບພໍ້ກັບແສງສະຫວ່າງ ແລະ ແສງສະຫວ່າງນັ້ນ ອັນທີ່ແທ້ຈິງນັ້ນກໍແມ່ນອົງພະເຢຊູຄຣິດ. ຈົ່ງມາຫາພະອົງ. ເອເມນເນາະ. ຢາກໜູນໃຈພີ່ນ້ອງເດີ. ແລ້ວບາດນີ້ເຮົາຍັງຮູ້ຈັກອີກວ່າ ໃນອາທິດແລກນີ້ພວກເຮົາກໍໄດ້ພາກັນສຶກສາຮຽນຮູ້ ພະອົງຊົງເປັນຜູ້ລ້ຽງທີ່ດີ. ນີ້ ອົງພະຜູ້ເປັນເຈົ້າ ອົງພະເຢຊູຄຣິດບໍ່ປະບໍ່ຖິ້ມເຮົາໃດ. ທີ່ແມ່ນເຮົາຮັ່ງມີເປັນດີ ທຸກຍາກປາກໝອງ ຮຽນສູງຮຽນຕ່ຳຫຍັງຕ່າງໆກໍຕາມ, ອົງພະຜູ້ເປັນເຈົ້າຊົງດູແລເບິ່ງແຍງເຮົາຢູ່ ຕາມຖານະທີ່ພະອົງໄດ້ຊົງສ້າງເຮົາ, ຕາມຖານະທີ່ພະອົງໃຫ້ເຮົາເກີດມາ. ແລ້ວພວກເຮົານັ້ນນະ ມີແຕ່ໜ້າທີ່ວາງໃຈເຊື່ອໃນພະອົງ, ຕິດຕາມພະອົງ. ຢ່າລືມເດີ, ເພາະວ່າພະອົງຊົງເປັນຜູ້ລ້ຽງທີ່ດີ. ພະອົງຈະດູແລເບິ່ງແຍງເຮົາ ແລະ ປົກປັກຮັກສາເຮົາ ບໍ່ໃຫ້ມານຮ້າຍທຳລາຍ. ມັນອາດຈະລົບກວນເຮົາເນາະ, ມານຮ້າຍບໍ ວິນຍານຮ້າຍ ມັນຊິລົບກວນເຮົາໄດ້, ແຕ່ມັນເອົາໄຊຊະນະເຮົາບໍ່ໄດ້ ພີ່ນ້ອງທີ່ຮັກຂອງພະເຈົ້າ. ເພາະວ່າອົງພະຜູ້ເປັນເຈົ້າຊົງເປັນຜູ້ລ້ຽງທີ່ດີ, ພະອົງຈະປ້ອງກັນປົກປັກຮັກສາໃຫ້ມີຊີວິດປອດໄພຈາກການຫວັງທຳລາຍຂອງມານຮ້າຍ. ແລ້ວໃນມື້ນີ້ພວກເຮົາຊິພາກັນມ່ວນຢູ່ໝ່ອງວ່າ ພະອົງຊົງຊະນະຄວາມຕາຍ ແລະ ຊົງເປັນຊີວິດ. ເອເມນ ເອເມນ ພີ່ນ້ອງທີ່ຮັກຂອງພະເຈົ້າເນາະ. ໂອເຄ ພີ່ນ້ອງທີ່ເຊື່ອວາງໃຈໃນອົງພະເຢຊູຄຣິດ, ພີ່ນ້ອງ ເຖິງແມ່ນວ່າເຮົາບໍ່ທັນຢາກຕາຍໄວໆນີ້ກໍຕາມ, ແຕ່ເຮົາບໍ່ຢ້ານຄວາມຕາຍ, ເພາະວ່າອົງພະເຢຊູຄຣິດຊົງຊະນະຄວາມຕາຍ. ຄວາມຕາຍນີ້ແມ່ນຈຸດສຳຄັນທີ່ເຮັດໃຫ້ມະນຸດມີຄວາມຢ້ານເອົາແທ້ໆ, ເພາະວ່າອີກຢ່າງໜຶ່ງແຕ່ລະຄົນຈະຕ້ອງໄດ້ປະສົບ, ເພາະວ່າພະເຈົ້າບອກວ່າ ພວກເຮົານີ້ເປັນຄົນຜິດຄົນບາບເນາະ, ແລ້ວກໍຄ່າຈ້າງຂອງຄວາມບາບນັ້ນກໍຄືຄວາມຕາຍ. ຄຳຄ່າຈ້າງສະແດງວ່າຕ້ອງໄດ້ຮັບ, ຕ້ອງໄດ້ເອົາ, ມີສິດເອົາ ແລະ ຈຳເປັນຕ້ອງໄດ້ເອົາ, ເພາະວ່າແມ່ນຄ່າຈ້າງເດ້. ຕ້ອງໄດ້ເອົາ. ສະແດງວ່າມະນຸດເຮົານີ້ຈະຕ້ອງໄດ້ປະສົບກັບຄວາມຕາຍອັນນີ້. ແຕ່ວ່າຫຼາຍຄົນກໍມີຄວາມຢ້ານ, ເຫັນບໍ່? ຄືພວກເຮົາເນາະ ປິ່ນປົວກັນບໍ່ ດູແລກັນບໍ່ ເພາະວ່າບໍ່ທັນຢາກຕາຍ. ແຕ່ກ່ອນເຊື່ອໃນອົງພະຜູ້ເປັນເຈົ້າ ຊ້ຳບໍ່ພໍ ບໍ່ແມ່ນພຽງແຕ່ວ່າບໍ່ທັນຢາກຕາຍເດ້, ຍັງຢ້ານອີກດ້ວຍ. ຈັກຊິເປັນຫຍັງເກີດຂຶ້ນ, ຈັກຊິເປັນແນວໃດ, ແມ່ນບໍ່? ແຕ່ຫຼັງຈາກທີ່ເຊື່ອໃນອົງພະຜູ້ເປັນເຈົ້າ, ເຖິງແມ່ນວ່າບໍ່ທັນຢາກຕາຍໃນມື້ອື່ນມື້ຮືນີ້ກໍຕາມ, ແຕ່ຖ້າຫາກວ່າປະສົບກັບຄວາມຕາຍຍາມໃດຫັ້ນນະ, ເຮົາກໍຍັງຖືວ່າເປັນໄຊຊະນະຢູ່, ເພາະວ່າພະເຈົ້າທີ່ເຮົາເຊື່ອນີ້ຊະນະຄວາມຕາຍ. ເອເມນເດ້ພີ່ນ້ອງ. ແລະ ໃນເມື່ອຈາກໂລກນີ້ ສະແດງວ່າເປັນປະຕູຜ່ານຊື່ໆເດ້. ບັດເຮົາເຫັນຄວາມຕາຍນີ້ແມ່ນປະຕູຜ່ານ, ແມ່ນປ້ອມທີ່ວ່າຈະຜ່ານໄປສູ່ເຂດແດນໃໝ່, ອອກຈາກຝ່າຍເນື້ອກາຍແຫ່ງອະນິດຈັງນີ້ ໄປສູ່ຝ່າຍວິນຍານແຫ່ງອະມະຕະໄດ໋. ຢາກໜູນໃຈເດີ, ອັນນີ້ແມ່ນເປັນຄວາມຈິງຂອງຊີວິດແທ້ໆເດ້ພີ່ນ້ອງເອີຍ. ຢາກໃຫ້ພີ່ນ້ອງລູກຫຼານຈົ່ງພິນິດພິຈາລະນາເດີ. ໂອເຄ, ເພາະວ່າພໍ່ຕູ້ນີ້ກໍເຖົ້າຫຼາຍແລ້ວ, ນີ້ກໍໃກ້ຮອດມື້ຊິໄປແລ້ວ, ບໍ່ຈັກວ່າມື້ໃດເນາະ. ໃນ 2 ປີກ່ອນນະ ກໍເຂົ້າໂຮງໝໍ, ແຮ່ງຄິດເຖິງກ່ຽວກັບເລື່ອງນີ້ວ່າ ໂອ້ ພະເຈົ້າເອີຍ, ໃນເມື່ອຫາກຮອດເວລາຂອງຂ້ານ້ອຍແລ້ວ ກໍເອົາຂ້ານ້ອຍໄປ, ຂ້ານ້ອຍກໍບໍ່ໄດ້ເສຍໃຈ ເພາະວ່າຈະໄດ້ໄປຢູ່ກັບພະອົງ. ຍ້ອນຄືແນວນັ້ນບາດນີ້ ໃນເມື່ອເຮົາຄິດເຫັນແນວນັ້ນ ສະແດງວ່າເຮົາຈະປະທຸກສິ່ງທີ່ເຮົາມີນີ້ຢູ່ໃນໂລກນີ້ປະໄວ້, ເຮົາຈະໄປ ແລະ ໄປແຕ່ໂຕເຮົາຫຼອນໆນີ້ແຫຼະ. ພີ່ນ້ອງທີ່ຮັກຂອງພະເຈົ້າ, ຢ່າລືມເດີ ໃຫ້ຄິດເຖິງເລື່ອງນີ້ ເພື່ອວ່າພວກເຮົາຈະບໍ່ໄດ້ຕິດຢູ່ກັບໂລກນີ້ເກີນໄປ, ຕິດອ່ອນຕ້ອນຢູ່ ຄືຈັ່ງວ່າຊິຢູ່ກັບໂລກນີ້ຕະຫຼອດໄປແທ້ໆ. ບໍ່ແມ່ນແນວນັ້ນເດ້. ພະເຈົ້າຊົງສ້າງແຜ່ນດິນໂລກໃໝ່ ຕຽມໄວ້ສຳລັບເຮົາພໍແຮງ. ເພິ່ນວ່າຢູ່ທີ່ນີ້ມັນອະນິດຈັງ, ມັນບໍ່ເປັນຕາຢູ່ປານໃດດອກ, ຢູ່ໄປຊົມຊື່ນຍິນດີໄປທຳມະດາ, ຈັກໜ່ອຍເຈົ້າກໍຈາກໄປ. ພີ່ນ້ອງ, ຈັກໜ່ອຍເດ້ ພວກເຮົາແຕ່ລະຄົນຈະໄດ້ຈາກໄປ. ຍ້ອນຄືແນວນັ້ນ, ຢ່າສູ່ພິໂຮມສຳລັບໂຕເອງພິລຶກ, ຢ່າສູ່ແລ່ນຕິດກັບໂລກນີ້ພິລຶກ. ຜູ້ລາງຄົນກໍມ່ວນເອົາວ່າຊັ້ນ, ຜູ້ລາງຄົນກໍ ໂອ້ ໄປທ່ຽວເອົາວ່າຊັ້ນ, ຊົມຊື່ນວ່າຊັ້ນ. ຢ່າລືມໃຫ້ຄິດເຖິງຊີວິດ. ການຢູ່ໃນໂລກມັນອະນິດຈັງເທົ່ານັ້ນ. ເຫັນບໍ່, ຂ້າພະເຈົ້າໄດ້ເຫັນຫຼາຍຄົນໄປທ່ຽວໄປມາແລ້ວເປັນຈັ່ງໃດ? ໂອ້ຍ ມ່ວນຢູ່ ຫາກເມື່ອຍເອົາແທ້ໆ ເພາະວ່າເປືອງເສຍອັນນັ້ນເສຍອັນນີ້ ແລ້ວຄິດຮອດບ້ານບໍ່ແມ່ນງ່າຍແນ່. ແທນທີ່ຊິມີຄວາມສຸກ ກໍບໍ່ມີຄວາມສຸກຊ້ຳ. ຈັ່ງຊັ້ນ ການໄປທ່ຽວໄປຊົມຫັ້ນນີ້ ໃຫ້ຖືວ່າເປັນຂອງທຳມະດາ, ມີໂອກາດກໍໄປ, ບໍ່ມີໂອກາດແລ້ວກໍຢ່າ, ຢ່າສູ່ໄປຄິດຕ່ຳນ້ອຍຂ້ອຍໃຈ. ສິ່ງສຳຄັນທີ່ສຸດນັ້ນກໍຄືຊີວິດເຮົາເດີ, ຊີວິດອັນທີ່ແທ້ຈິງຂອງເຮົາເດີ. ຢາກໜູນໃຈເດ້. ຄຳວ່າຈັ່ງຊັ້ນ ເຮົາຍັງຫຼົງທາງຢູ່ໃນໂລກນີ້ເດ້ເນາະ, ຫຼົງທາງຊີວິດໃນໂລກນີ້ບໍ່ຄັກປານໃດເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາມາເບິ່ງຢູ່ໃນພະຄຳພີ 1 ໂກລິນໂທ ບົດທີ 15 ຂໍ້ທີ 11 ເພາະວ່າຄວາມຕາຍ ໄດ້ມີມາທາງມະນຸດສັນໃດ ເພິ່ນວ່າ ການຄືນມາຈາກຕາຍກໍມີມາທາງມະນຸດສັນນັ້ນ. ໂອເຄ ພວກເຮົານີ້ໄດ້ຮັບຄວາມຕາຍອັນນີ້ມາຈາກຜູ້ທຳອິດພຸ້ນໃດ໋ ຄືອາດຳ ແລະ ເອວາພຸ້ນ ໄດ້ຕາມມາ ຕາມມາ ຕາຍມາຈົນຮອດເຮົານີ້. ຕາບໃດທີ່ພວກເຮົາຍັງປະສົບກັບຄວາມຕາຍຢູ່ ໃຫ້ຮັບຮູ້ວ່າມະນຸດນີ້ແມ່ນເປັນຄົນຜິດຄົນບາບ ເພາະວ່າຄ່າຈ້າງຂອງຄວາມບາບກໍຄືຄວາມຕາຍ. ແຕ່ວ່າໃນພະທຳຂອງພະເຈົ້າພັດບອກອີກວ່າ ບາດນີ້ ຍ້ອນວ່າຄວາມຕາຍມາທາງມະນຸດສັນໃດ ຄວາມທີ່ມີຊີວິດອັນຕະຫຼອດໄປເປັນນິດ ກໍຈະມາທາງມະນຸດສັນນັ້ນ ນັ້ນກໍຄືອົງພະເຢຊູຄຣິດຜູ້ຊົງສະເດັດມາຮ່ວມຊາດມະນຸດພວກເຮົາ. ຈັ່ງຊັ້ນ ເປັນສິ່ງທີ່ຈຳເປັນ ພະອົງຈຶ່ງໄດ້ສະເດັດມາຮ່ວມຊາດມະນຸດ ເພື່ອວ່າພວກເຮົາຈະໄດ້ມີຊີວິດອັນຕະຫຼອດໄປເປັນນິດນຳພະອົງ. ເຮີ້ຍ ຄັກແທ້ໆນີ້ເນາະ ພີ່ນ້ອງທີ່ຮັກຂອງພະເຈົ້າ. ໃນເມື່ອຕົກມາຮອດໂອກາດນີ້ແລ້ວ ບາດນີ້ ຢາກໃຫ້ພີ່ນ້ອງຜູ້ທີ່ຕິດຕາມໃນລາຍການນີ້ ພະຍາຍາມພິນິດພິຈາລະນາໃນຊີວິດວ່າ ທ່ານມອບຄວາມຫວັງຂອງທ່ານໃຫ້ກັບອັນໃດຢູ່ໃນໂລກນີ້ນະ? ທ່ານມອບຄວາມຫວັງຂອງທ່ານ ຄວາມຫວັງແຫ່ງຊີວິດຈິດໃຈຂອງທ່ານໃຫ້ກັບອັນໃດໃນໂລກ? ໄວ້ໃຫ້ກັບກຽດສັກສີບໍ? ວັດຖຸສົມບັດເງິນທອງບໍ? ຄວາມຮັ່ງມີບໍ? ຫຼືຄວາມຮູ້ຄວາມຫຼັກບໍ? ຄວາມສະໜຸກເຮຮາບໍ? ຫຼືການຫຼິ້ນກິນບໍ? ຫຼືວ່າເຄັ່ງຄັດໃນສາສະໜາ ຫຼືຮີດຄອງປະເພນີບໍ? ຫຼືວ່າພີ່ນ້ອງເຮົາມອບຄວາມຫວັງໃຫ້ກັບອົງພະຜູ້ເປັນເຈົ້າ ຜູ້ຊົງພະຊົນຢູ່ເປັນນິດ, ຜູ້ຊົງມີຄວາມຮັກ, ຜູ້ຊົງພະຄຸນ, ຜູ້ຊົງມີຄວາມເມດຕາກະລຸນາ, ຜູ້ຊົງຍຸຕິທຳ, ຜູ້ຊົງບໍລິສຸດ, ພະອົງຜູ້ຊົງດີໃນສາລະພັດທຸກສິ່ງ ແລະ ຊົງລິດທານຸພາບເນາະ, ຊົງຊອບທຳ, ອົງສັບພັນຍູ ແລະ ກໍອົງສາມາດທີ່ຢູ່ໄດ້ໃນທຸກຫົນແຫ່ງໃນເວລາດຽວກັນ, ຊຶ່ງພວກເຮົາບໍ່ສາມາດຈະບັນລະຍາຍໄດ້ໝົດທຸກຢ່າງ. ພີ່ນ້ອງມອບຄວາມຫວັງໃຫ້ກັບພະເຈົ້າອົງນີ້ບໍ? ພະອົງຊົງມີພະຄຸນ ແລະ ຄວາມຮັກແທ້ໆ ແລະ ຊ້ຳບໍ່ພໍ, ພະອົງຍັງຈະເປັນຜູ້ທີ່ພິພາກສາມະນຸດສະໂລກໃນເມື່ອຈາກໂລກນີ້ໄປແລ້ວ. ພີ່ນ້ອງໄດ້ມອບຄວາມຫວັງໃຫ້ກັບພະເຈົ້າອົງນີ້ບໍ? ນີ້ເດ້ ນີ້ເດ້ ເປັນຄຳຖາມທີ່ສຳຄັນຫຼາຍ. ເມື່ອເຮົາສັງເກດເບິ່ງຊີວິດຈິງຢູ່ໃນໂລກນີ້ແລ້ວ, ພວກເຮົາບໍ່ສາມາດຈະມອບຄວາມຫວັງໃຫ້ກັບສິ່ງໃດເລີຍ, ແມ່ນບໍ່ພີ່ນ້ອງ? ເພາະວ່າທຸກສິ່ງກໍອະນິດຈັງ ແລະ ເຮົາເອງກໍຈະຢູ່ໃນໂລກນີ້ຊົ່ວຄາວເທົ່ານັ້ນ. ອີກບໍ່ນານ ເຮົາກໍຈະຈາກທຸກສິ່ງນີ້ໄປ. ແຕ່ກໍຍັງມີຄວາມຫວັງໃນອົງພະຜູ້ເປັນເຈົ້າອົງທ່ຽງແທ້, ຜູ້ຊົງພະຊົນຢູ່, ຜູ້ຊົງເປັນຢູ່ນິລັນການ ແລະ ຊົງຊະນະຄວາມຕາຍ. ອ້າວ ຄັກແທ້ໆບາດນີ້ເນາະ, ຊົງຊະນະຄວາມຕາຍເດີ. ຊຶ່ງພວກເຮົາສາມາດມອບຄວາມຫວັງອັນເປັນນິດນີ້ໄວ້ໃຫ້ກັບພະອົງໄດ້. ຜູ້ທີ່ວາງໃຈເຊື່ອໃນພະອົງ ຄືພະຜູ້ໄຖ່ ພະຜູ້ໂຜດໃຫ້ພົ້ນຂອງມະນຸດສະໂລກ ຄືອົງພະເຢຊູຄຣິດນີ້, ຜູ້ນັ້ນກໍໄດ້ມີຄວາມສົມຫວັງແຫ່ງຊີວິດຊົ່ວນິລັນການ. ຄັກ ບາງຄົນກໍວ່າ ອາຈານຄືວ່າຍິ້ມແຍ້ມແຈ່ມໃສຕະຫຼອດເລື້ອຍແທ້. ເອົ້າ ເພາະວ່າເຮົາມີຄວາມຫວັງເດ້. ເວົ້າງ່າຍໆ ເຮົາສົມຫວັງໃນພະອົງພໍແຮງ ແລະ ຈາກໂລກນີ້ໄປນີ້ ຄວາມຫວັງຂອງເຮົານັ້ນກໍຄືຈະໄດ້ຢູ່ກັບພະຜູ້ເປັນເຈົ້າ. ເຮົາຮູ້ຈັກຈຸດໝາຍປາຍທາງ, ຮູ້ຈັກບ່ອນເຮົາຈະໄປເດ້. ວ່າແລ້ວກໍ ໂອ້ຍ ຄັກ ສຸດໃຈເລີຍນະ. ຈັ່ງວ່າຢາກບອກຂ່າວດີໃຫ້ກັບພີ່ນ້ອງ, ໃຫ້ກັບລູກໆຫຼານໆ, ເປັນຫ່ວງເປັນໃຍແທ້ໆເນາະ. ຢູ່ໃນໂລກນີ້ຫັ້ນນະ ເຮົາດູແລເບິ່ງແຍງກັນ ຍ້ອນຄວາມຮັກຂອງພະເຈົ້າ. ຢາກໃຫ້ພວກເຮົາມີຄວາມສຸກ, ຢາກໃຫ້ພວກເຮົາມີກຳລັງໃຈ, ໄດ້ຮັບການລະລົມໃຈ. ແຕ່ສິ່ງສຳຄັນທີ່ສຸດກໍຄື ຢາກໃຫ້ພວກເຮົານີ້ມີຄວາມຫວັງນຳພະອົງ, ຢູ່ກັບພະອົງ, ມອບຊີວິດນີ້ ເພື່ອວ່າຄວາມຫວັງອັນນີ້ຈະຢູ່ໃນພະອົງຕະຫຼອດໄປ. ຢ່າລືມເດີ. ໂອເຄ ອ້າວ ບາດນີ້ເຮົາມາເບິ່ງອີກ ໃນພະທຳຄຳສອນເນາະ. ເປໂຕບອກວ່າໃນນີ້ ສັນລະເສີນພະເຈົ້າພະບິດາແຫ່ງພະເຢຊູຄຣິດເຈົ້າຂອງເຮົາທັງຫຼາຍ ຜູ້ໄດ້ຊົງໃຫ້ພວກເຮົາບັງເກີດໃໝ່ຕາມພະກະລຸນາຂອງພະອົງ ໃຫ້ເຮົາເຂົ້າສູ່ຄວາມຫວັງອັນມີຊີວິດຢູ່ ໂດຍການຄືນພະຊົນຂອງພະເຢຊູຄຣິດ ຄືຊົງຄືນມາຈາກຄວາມຕາຍ. ມີຜູ້ໃດແດ່ ຜູ້ນຳຢູ່ໃນໂລກນີ້? ຜູ້ນຳສາສະໜາ, ນັກປັດຊະຍາຈານ, ສາດສະດາຈານ ໃຜກໍຢ່າ, ຍາພໍ່ນີ້ ຍາພໍ່ນັ້ນ, ອະດີດນີ້ ອະດີດນັ້ນ, ມີຜູ້ໃດແດ່ຕາຍໄປແລ້ວ ແລະ ໄດ້ຊະນະຄວາມຕາຍ? ມີໃຜແດ່? ບໍ່ມີ. ມີແຕ່ອົງພະເຢຊູຄຣິດຜູ້ດຽວ. ເພາະວ່າພະອົງຊົງເປັນພະເຈົ້າ, ອົງຊົງພະຊົນຢູ່, ສະເດັດມາຮ່ວມຊາດມະນຸດ ເພື່ອມະນຸດຈະສາມາດເຂົ້າເຖິງພະອົງໄດ້. ພະອົງໄດ້ຮັບເອົາ ຄວາມຜິດຄວາມບາບຂອງເຮົາໄປໃສ່ໃນພະອົງ ເພື່ອວ່າພະອົງຈະສາມາດຕາຍໄດ້ ເພາະວ່າຕາຍແທນບ່ອນມະນຸດສະໂລກ. ຜູ້ໃດກໍຕາມທີ່ວາງໃຈເຊື່ອໃນພະອົງ ກໍຊະນະຄວາມຕາຍ ເພາະວ່າອົງພະເຢຊູຄຣິດຊົງສະເດັດຄືນພະຊົນ ພະອົງຊົງຊະນະຄວາມຕາຍ. ດຽວນີ້ພວກເຮົາເຊື່ອ ແລະ ວາງໃຈໃນພະເຈົ້າອົງຊົງພະຊົນຢູ່ໃດ໋ ບໍ່ແມ່ນເຊື່ອໃນພະເຈົ້າທີ່ຕາຍແລ້ວ. ເຮົາບໍ່ໄດ້ຫອບພະເຈົ້າໄປຫັ້ນ ບໍ່ໄດ້ຫອບພະເຈົ້າໄປນີ້ ບໍ່ໄດ້ໄປປະໄວ້ໝ່ອງນີ້ ບໍ່ໄດ້ໄປປະໄວ້ໝ່ອງນັ້ນ ບໍ່, ແຕ່ແມ່ນພະອົງເປັນຜູ້ຫອບເຮົາໄປ ແມ່ນພະອົງເປັນຜູ້ທີ່ນຳໜ້າພາທາງເຮົາ ແມ່ນພະອົງເປັນຜູ້ທີ່ຊີ້ຊ່ອງທາງໃນການດຳເນີນຊີວິດໃຫ້ເຮົາ. ໂອ້ຍ ພີ່ນ້ອງທີ່ຮັກຂອງພະເຈົ້າ ແລະ ບັນດາລູກຫຼານ ຂອບຄຸນສັນເສີນພະເຈົ້າແທ້ໆໄດ໋ເນາະ. ໂອເຄ ເອົາ ບາດນີ້ ຢູ່ໃນໂຣມບົດທີ 6 ຂໍ້ທີ 9 ເພາະພວກເຮົາຮູ້ຈັກຄັກແນ່ວ່າພະຄຣິດ ຜູ້ຊົງຖືກບັນດານໃຫ້ຄືນພະຊົນມາຈາກຕາຍແລ້ວນັ້ນ ຈະບໍ່ຕາຍອີກຈັກເທື່ອ, ຄວາມຕາຍບໍ່ມີລິດອຳນາດເໜືອພະອົງອີກຕໍ່ໄປ. ເອແມນ ເອແມນເນາະ. ຄວາມຕາຍຈະບໍ່ຢູ່ເໜືອພະອົງອີກຕໍ່ໄປ. ເວົ້າງ່າຍໆ ຄວາມຕາຍຈະບໍ່ຢູ່ເໜືອເຮົາອີກຕໍ່ໄປ. ຍ້ອນຄືແນວນັ້ນ ເຮົາຈຶ່ງບໍ່ຢ້ານ ປະສົບຍາມໃດກໍຕາມ. ຄວາມຕາຍນັ້ນແມ່ນປະຕູຜ່ານອອກຈາກໂລກນີ້ ແລະ ໄປສູ່ໂລກໃໝ່, ອອກຈາກຝ່າຍເນື້ອກາຍນີ້ ໄປສູ່ຝ່າຍວິນຍານ ຢູ່ກັບອົງພະຜູ້ເປັນເຈົ້າ. ຄັກແທ້ໆເວີຍເນາະ. ໂອເຄ ເອົາ ບາດນີ້ ເອົາຊິໃຫ້ພີ່ນ້ອງພາກັນ ກ່ອນທີ່ພວກເຮົາຈະໄດ້ຈາກກັນໄປ ຂ້າພະເຈົ້າຢາກໜູນໃຈພີ່ນ້ອງບອກວ່າ ໃຫ້ພາກັນວາງໃຈເຊື່ອໃນອົງພະເຢຊູຄຣິດ. ຈື່ບໍ່ ພີ່ນ້ອງທີ່ເປັນຄຣິສຕຽນ ພີ່ນ້ອງບາງທ່ານກໍຈະໄດ້ອ່ານ ແລະ ສຶກສາຢູ່ໃນໂຍຮັນບົດທີ 11 ໃນເມື່ອທີ່ລາຊາໂລໄດ້ສິ້ນຊີວິດໄປ ແລ້ວເອື້ອຍຂອງເພິ່ນກໍໃຫ້ໄປນຳເອົາພະເຢຊູມາ. ພະເຢຊູຄຣິດຖ້າຈົນຮອດມື້ທີສີ່ ພວກນີ້ກໍຄິດວ່າ ໂອ້ຍ ເນົ່າແລ້ວ ຮ່າງກາຍກໍໄດ້. ໃນເມື່ອມາແລ້ວ ພະເຢຊູຄຣິດເລີຍບອກວ່າ ນ້ອງເຈົ້າຈະຄືນມາຈາກຕາຍແລ້ວ. ແລ້ວຜູ້ເປັນເອື້ອຍວ່າ ເອີ ຂ້ານ້ອຍເຊື່ອວ່າລາວຊິຄືນມາຈາກຕາຍໃນວັນສຸດທ້າຍ. ແຕ່ຟັງຄັກໆ ຢູ່ໃນໂຍຮັນບົດທີ 11 ຂໍ້ທີ 25 ພະເຢຊູໄດ້ກ່າວຕໍ່ນາງວ່າ ເຮົານີ້ແຫຼະເປັນການຄືນມາຈາກຕາຍ ແລະ ເປັນຊີວິດ. ຜູ້ທີ່ເຊື່ອໃນເຮົາ ເຖິງແມ່ນວ່າຕາຍໄປແລ້ວ ກໍຍັງມີຊີວິດຢູ່. ຟັງຄັກໆເດ້ ໃຜກໍຕາມ ເພິ່ນວ່າ ທີ່ຕາຍໄປແລ້ວຈາກໂລກນີ້ ທີ່ມະນຸດເຫັນວ່າຕາຍແລ້ວ ຝັງແລ້ວ ຈູດແລ້ວ ແຕ່ຜູ້ນັ້ນຍັງມີຊີວິດຢູ່ໃນເຮົາ ແລະ ຢູ່ກັບເຮົາ. ໝັ້ນໃຈປານນັ້ນເດ້ ພະອົງບອກຄັກປານນັ້ນ. ພີ່ນ້ອງ ຢ່າຫຼົງທາງໃນໂລກນີ້ເດີ ເພາະວ່າພະເຈົ້າອົງທ່ຽງແທ້ແມ່ນມີຈິງ ຄືອົງພະເຢຊູຄຣິດ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງເນາະ ແລ້ວຈັກໜ້ອຍພວກເຮົາຈັ່ງຈະກັບມາ ແລ້ວກະສະຫຼຸບສູ່ກັນຟັງ ໃຫ້ພີ່ນ້ອງຟັງເພງນີ້ຮ່ວມກັນ ສັນລະເສີນພະເຈົ້າ ພະເຈົ້າອົງທ່ຽງແທ້. ທ່ຽງແທ້ ເພາະພະອົງຊົງຊ່ອຍຂ້າ. ເຈົ້າຄຽງແທ້ ຄຽງແທ້ໃນໃຈ ໃນຊີວິດຂ້າ ຂ້າຜິດຫວັງໃນຄົນບາງຄົນ ຂ້າອາດຊອກຊ້ຳໃນຄວາມລົ້ມເຫຼວ ພະເຈົ້າຊ່ວຍຂ້າໃນຄວາມຜິດຫວັງ ປ່ຽນຄວາມໂສກເສົ້າໃຫ້ກາຍເປັນສຸກ ແລະ ຄວາມຍິນດີ ພະເຈົ້າທ່ຽງແທ້ແນ່ໃນໃຈຂ້າ ພະເຈົ້າທ່ຽງແທ້ ເພາະພະອົງຊົງຊ່ອຍຂ້າໃຫ້ພົ້ນ ຄວາມຮັກພະອົງນັ້ນແສນຊື່ນໃຈ ພະເຈົ້າທ່ຽງແທ້ ທ່ຽງແທ້ໃນໃຈ ໃນຊີວິດຂ້າ. ເອເມນເນາະ ຂອບຄຸນສັນເສີນພະເຈົ້າ ແລະກະຖາມສະບາຍດີເບິດທຸກໆຄົນເດີ ທີ່ມີໂອກາດເຂົ້າຮ່ວມໃນສຳລັບມື້ນີ້ ແລະກະໃນອະນາຄົດອີກດ້ວຍ. ລາງຄົນກໍກັບຄືນມາຟັງໃໝ່ເບິ່ງໃໝ່ອີກ, ລາງຄົນກໍເຂົ້າມາຕາມທີຫຼັງຫຍັງຕ່າງໆ. ໃຫ້ພະເຈົ້າອວຍພອນພີ່ນ້ອງທຸກທົ່ວໜ້າ. ຟັງຄັກໃນທີ່ນີ້ ມະນຸດບອກວ່າຫຼາຍເສັ້ນທາງ ຫຼາຍສາສະໜາ ແຕ່ຜົນສຸດທ້າຍກໍຈະໄປເຖິງຈຸດດຽວ. ແຕ່ພະເຢຊູຄຣິດບອກວ່າມີທາງດຽວ ຄືທາງພະອົງເທົ່ານັ້ນ ແລະ ທາງນັ້ນເປັນທາງແຄບອີກດ້ວຍ. ພີ່ນ້ອງທີ່ຮັກຂອງພະເຈົ້າ, ຈົ່ງສະແຫວງຫາທາງຂອງພະອົງ. ທ່ານຈະໄປຕາມທາງອື່ນບໍ່ ຫຼື ຈະມາຕາມທາງຂອງອົງພະເຢຊູຄຣິດ? ທາງຂອງພະເຢຊູຄຣິດເປັນເສັ້ນທາງທີ່ຖືກຕ້ອງ ເພາະວ່າເປັນເສັ້ນທາງຂອງພະເຈົ້າ. ພະອົງຊົງເປັນຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ພະອົງຊົງເປັນເຈົ້າຂອງຂອງສາລະພັດທຸກສິ່ງ. ແມ່ນແຕ່ຊີວິດຂອງພວກເຮົາກໍຢູ່ໃນກຳພະຫັດຂອງພະອົງ. ຈາກໂລກນີ້ໄປແລ້ວກໍຈະໄດ້ປະສົບກັບພະອົງ. ຈົ່ງກັບໃຈເສຍໃໝ່ ມາເຊື່ອໃນພະອົງຜູ້ຊົງເປັນພະເຈົ້າອົງທ່ຽງແທ້. ເອເມນ. ຂໍໃຫ້ພະເຈົ້າຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ເອົາ ສະບາຍດີ.